ສິ່ງທີ່ຄົນທີ່ຈະເລີ່ມຕົ້ນສຶກສາເທຣດຕ້ອງຮູ້ຫ້າຂໍ້ນີ້ ເພາະວ່າເປັນຫ້າຂໍ້ທີ່ສຳຄັນຫຼາຍ ແລະ ນຸດເອງແມ່ນໄດ້ຈາກປະສົບການທີ່ຕົວເອງເທຣດມາ ແລະ ໄດ້ທົບທວນຄືນ ແລະ ມື້ນີ້ຈະມາແບ່ງປັນໃຫ້ກັບທຸກໆຄົນ. ໜຶ່ງກໍຄືໃຫ້ເຮົາຖາມຕົວເອງວ່າ ທຸກໆຄັ້ງທີ່ເຮົາກົດເທຣດ ຫຼື ເຮົາເຂົ້າເທຣດ ເຮົາເຂົ້າເທຣດດ້ວຍເຫດຜົນຫຍັງ? ແລະ ສຳຄັນຕ້ອງຖາມຕົວເອງ ຈຸດເຂົ້າເທຣດຢູ່ບ່ອນໃດ? ຈຸດຕັດຂາດທຶນຢູ່ບ່ອນໃດ? ສະຕັອບລອສຢູ່ບ່ອນໃດ? ຫາກເຈົ້າຕອບສາມຂໍ້ນີ້ບໍ່ໄດ້ ຢ່າຟ້າວເຂົ້າມາເທຣດເດັດຂາດ. ຂໍ້ທີສອງກໍຄື ບໍລິຫານຂະໜາດຂອງໄມ້ ຫຼື ບໍລິຫານການອອກອໍເດີ ຖືເປັນຫົວໃຈຫຼັກໃນການເອົາຕົວລອດ. ໃຫ້ລືມຄວາມຄິດທີ່ຈະເທຣດໜັກໆ ເພື່ອທີ່ຈະລວຍໄວອອກໄປກ່ອນ ແລະ ໃຫ້ເຈົ້າໃຊ້ກົດເຫຼັກຂໍ້ດຽວ ກໍຄືສ່ຽງບໍ່ເກີນ 1 ຫາ 2 ເປີເຊັນຂອງທຶນຕໍ່ການເທຣດໜຶ່ງຄັ້ງ. ຂໍ້ທີສາມ ກຳນົດຄວາມສ່ຽງຕໍ່ມື້. ນັກເທຣດສ່ວນຫຼາຍມັກພັງເພາະການທີ່ຢາກຈະເທຣດລ້າງແຄ້ນ. ວິທີປ້ອງກັນກໍຄືຕັ້ງກົດໃຫ້ກັບຕົວເອງໄປເລີຍວ່າ ມື້ນີ້ເຈົ້າຈະເຂົ້າເທຣດຈັກຮອບ ສາມຮອບບໍ ຫຼືວ່າຈັກຮອບ ແລະ ມື້ນີ້ເຈົ້າຈະຍອມຂາດທຶນໄດ້ເທົ່າໃດ ຫຼື ຂາດທຶນລວມບໍ່ເກີນ 3 ເປີເຊັນຕໍ່ມື້ບໍ ກະວ່າກັນໄປ. ຊຶ່ງການເຮັດແບບນີ້ມັນຈະປົກປ້ອງສິນຊັບທີ່ສຳຄັນຂອງເຈົ້າ ນັ້ນກໍຄືຈິດໃຈ. ຂໍ້ທີສີ່ກໍຄືຈົດບັນທຶກໃນການເທຣດ. ຈົດສັ້ນໆກໍພໍເນາະວ່າເຂົ້າເທຣດຍ້ອນຫຍັງ, ເຂົ້າເທຣດເພາະເຫດຜົນໃດ, ຮູ້ສຶກແນວໃດຕອນເທຣດ. ການທີ່ເຮົາຈົດບັນທຶກ ມັນຈະປ່ຽນຈາກນັກພະນັນກາຍໄປເປັນການເຮັດທຸລະກິດທີ່ມີຂໍ້ມູນ, ມີສະຖິຕິ ແລະ ມີການພັດທະນາ. ຂໍ້ທີຫ້າ ຂໍ້ສຸດທ້າຍກໍຄື ທົບທວນເທັກນິກການເທຣດຢູ່ເປັນປະຈຳ. ໃນທຸກໆອາທິດຄວນກັບໄປເບິ່ງບົດບັນທຶກທີ່ຕົວເອງໄດ້ເຄີຍຈົດມາ. ເຈົ້າຈະເຫັນຂໍ້ຜິດພາດໄດ້ຊັດຫຼາຍຂຶ້ນ ແລະ ນັ້ນແຫຼະຄືຈຸດເຕີບໂຕທີ່ສຳຄັນ. ຊຶ່ງຫ້າຂໍ້ນີ້ບໍ່ແນ່ໃຈວ່າມີໃຜໄດ້ເຄີຍລອງເຮັດລະບໍ່ ຫຼື ຜູ້ໃດທີ່ເຄີຍລອງເຮັດແລ້ວຄອມເມັນມາບອກກັນແດ່ເດີ້ ຫຼື ຜູ້ໃດທີ່ໄປເຮັດແລ້ວໄດ້ຜົນລັບເປັນຈັ່ງໃດກະຄອມເມັນມາບອກກັນແດ່ເດີ້.